ຕົວກຸ່ມໄວລຸ້ນ ແລະ ເຈົ້າຂອງຮ້ານບັນເທີງ 17 ຄົນ ເປີດເພງກາຍໂມງ ແລະ ສ້າງສຽງເນືອງນັນລົບກວນເວລາພັກຜ່ອນຂອງປະຊາຊົນ. ປ້ອງກັນຄວາມສະຫງົບແຂວງຊຽງຂວາງລາຍງານວ່າ ວັນທີ 14 ພຶດສະພາ 2026 ນີ້ ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດປ້ອງກັນຄວາມສະຫງົບແຂວງຊຽງຂວາງ ສົມທົບກັບພາກສ່ວນກ່ຽວຂ້ອງ ໄດ້ກວດກາຮ້ານບັນເທີງແຫ່ງໜຶ່ງ ພາຍຫຼັງໄດ້ຮັບຫາງສຽງຈາກປະຊາຊົນວ່າ ຮ້ານດັ່ງກ່າວໄດ້ເປີດກາຍໂມງເວລາກຳນົດ ແລະ ເປີດເພງສຽງເນືອງນັນ ສ້າງຄວາມເດືອດຮ້ອນ ແລະ ລົບກວນເວລາພັກຜ່ອນຂອງປະຊາຊົນໃນບໍລິເວນອ້ອມຂ້າງ. ຜ່ານການລົງກວດກາຕົວຈິງຢູ່ສະຖານທີ່ດັ່ງກ່າວ, ສາມາດກວດພົບ ແລະ ກັກຕົວໄວລຸ້ນທີ່ກຳລັງປາຕີ້ມົ້ວສຸມສິ່ງມຶນເມົາ ແລະ ສິ່ງເສບຕິດ ປະເພດປຸມເປົ້າບັນຈຸສານໄນຕຣັສອອກໄຊ ຈຳນວນ 17 ຄົນ, ຍິງຫົກຄົນ, ເຊິ່ງເຈົ້າໜ້າທີ່ໄດ້ນຳຕົວພວກກ່ຽວທັງໝົດມາສອບສວນຢູ່ພະແນກວິຊາສະເພາະ. ຜ່ານການສອບສວນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ພາກັນມົ້ວສຸມສິ່ງມຶນເມົາ ແລະ ສານເສບຕິດປຸມເປົ້າຢູ່ສະຖານທີ່ແຫ່ງນີ້ແທ້. ແຕ່ກໍລະນີນີ້ ເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນບັນດາໄວລຸ້ນກຸ່ມດັ່ງກ່າວ, ພ້ອມທັງໄດ້ມອບໃຫ້ພໍ່ແມ່ ແລະ ຜູ້ປົກຄອງຮັບຕົວໄປສຶກສາອົບຮົມ ແລະ ຕັກເຕືອນ. ສຳລັບເຈົ້າຂອງຮ້ານບັນເທີງ, ເຈົ້າໜ້າທີ່ໄດ້ເຮັດບົດບັນທຶກກ່າວເຕືອນ ແລະ ສຶກສາອົບຮົມຢ່າງເຂັ້ມງວດ, ໂດຍຫ້າມບໍ່ໃຫ້ເປີດບໍລິການກາຍໂມງ, ກາຍເວລາ ແລະ ຫ້າມບໍ່ໃຫ້ເປັນບ່ອນອຳນວຍຄວາມສະດວກໃຫ້ແກ່ກຸ່ມໄວລຸ້ນມາໃຊ້ເປັນບ່ອນມົ້ວສຸມສິ່ງເສບຕິດຢ່າງເດັດຂາດ. ຫາກເຈົ້າໜ້າທີ່ກວດພົບເຫັນການລະເມີດໃນຄັ້ງຕໍ່ໄປ, ແມ່ນຈະໄດ້ດຳເນີນຄະດີຕາມລະບຽບກົດໝາຍ.